ເຊິ່ງຫຼິ້ນບົດເປັນແມ່. ສະບາຍດີ, ນ້ອງຊື່ນາງກິນນາລີ ເຊິ່ງຫຼິ້ນບົດເປັນລູກ. ສະບາຍດີ, ຫຼານມີຊື່ວ່ານາງລຳໄຍ ເຊິ່ງເປັນຕົວລະຄອນເປັນເຈ້. ເປັນເຈ້. ສະບາຍດີ, ນ້ອງຊື່ນາງຈິດລາພອນ ຊຶ່ງສະແດງເປັນລູກ. ສະບາຍດີ, ນ້ອງມີຊື່ວ່າທ້າວພານິດ ເຊິ່ງສະແດງເປັນພະນັກງານໂຄງການແວັກ. ສະບາຍດີ, ນ້ອງຊື່ນາງໄຊຊານ ຊຶ່ງສະແດງເປັນພະນັກງານໂຄງການອີແວັກ. ໂອ້ ເນາະ ກຽມສອງ. ໂອ້ຍ ຄືຍັງບໍ່ເຫັນຜົວຂ້ອຍມາເດ້. ໄປໃສ? ຕ້ອງໄປມານີ້ຕ້ອງເມົາແທ້ໆ. ເມື່ອຍຖ້າແລ້ວເດ້. ໄປໃສ? ມາເດີ ຊິຕີໃຫ້. ເຈົ້າມາແຕ່ໃສ? ຄືເມົາແຕ່ເຫຼົ້າ ຕື່ນກໍສວຍ ງານການກໍບໍ່ເຮັດ. ເຮັດຫຍັງລະ? ໂອ້ຍ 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 ຊ່ອຍກັນແດ່. ໂອ້ຍ ໂອ້ຍ ໄປໂລດ ໄປໃສກໍໄປແມ່ ໄປ ລະ ຢ່າໄປນຳແມ່ອີ່ຫຼ້າ ໄປໂລດ ມາພວກຊົ່ວ ໄປແມ່ ໄປ. ເອີຍ ເຮົາຊິໄປ ໄປກໍບໍ່ຮູ້ຄືກັນ. ເປັນຫຍັງຊຸມເຈົ້າຄືມານັ່ງໄຫ້ຢູ່ນີ້? ພໍ່ແມ່ຊຸມເຈົ້າໄປໃສ? ພໍ່ຂອງເຮົາໄລ່ເຮົາອອກຈາກເຮືອນ. ບາດນີ້ຊຸມເຈົ້າບໍ່ມີບ່ອນຢູ່ ແລ້ວຊຸມເຈົ້າຊິໄປຢູ່ໃສ? ໄປບໍ່? ໄປຢູ່ນຳຂ້ອຍ. ໄປ. ເຈົ້າເປັນໃຜຄືມາຊ່ວຍພວກເຮົາ? ຂ້ອຍກໍເປັນຄົນບ້ານດຽວກັບເຈົ້າຫັ້ນແຫຼະ ແຕ່ຂ້ອຍໄປເຮັດວຽກຢູ່ໃນເມືອງ ແລະ ຂ້ອຍມີເຮືອນຢູ່. ໄປບໍ່? ໄປຢູ່ນຳຂ້ອຍ ຂ້ອຍຊິຫາງານເຮັດໃຫ້. ໄປ ໄປ. ນີ້ເຮືອນຂ້ອຍເອງ ຊຸມເຈົ້າກິນເຂົ້າ ອາບນ້ຳ ແລະ ນອນນີ້ເດີ. ມື້ອື່ນເຊົ້າເອື້ອຍຊິໄປປຸກປູພາເຮັດງານ. ຄິດຮອດເຮືອນ ຄິດຮອດພໍ່ແມ່ເດ້. ເອື້ອຍກໍຄິດຮອດຄືກັນ. ໄກກັນ ໄປໄກກັນ. ລຸກ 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 ຕື່ນກິນເຂົ້າກິນນ້ຳ ແລ້ວໄປເຮັດງານ ໄປ. ເຮົາບໍ່ໄປ ເຮົາຊິເມືອເຮືອນ. ຖ້າຊຸມເຈົ້າບໍ່ໄປ ກູຊິບໍ່ໃຫ້ຊຸມເຈົ້າກິນເຂົ້າ. ໄປ. ມັນລືມບົດບໍ່? ເອົາມາເບິ່ງດູເງິນນະ ໄດ້ແລ້ວບໍ່? ຮອດບໍ່ 500,000 ນະ? ຖ້າບໍ່ຮອດແລ້ວ ສູບໍ່ຕ້ອງກິນເຂົ້າເດີ. ສຸດໃຈ ໂຕເຫັນບໍ່ ເດັກນ້ອຍສອງຄົນນີ້ນັ່ງຂໍທານ ເປັນຕາອີ່ຕົນເນາະ. ໂຕຜູ້ເຮັດວຽກໃນໂຄງການອີວັກກໍຫາທາງຊ່ອຍເຂົາແດ່. ຈັ່ງຊັ້ນເຮົາໄປຖາມເຂົາກ່ອນເນາະ. ໄປ. ພວກເຈົ້າສອງຄົນເປັນຫຍັງຄືມານັ່ງໄຫ້ຢູ່ນີ້? ພໍ່ແມ່ພວກເຈົ້າໄປໃສຄືມາໄດ້ຂໍທານ? ພໍ່ຂອງເຮົາໄລ່ເຮົາອອກຈາກເຮືອນ ເຮົາຖືກເຈັບຈັງຕົວເອົາໄປຂໍທານ. ຄື ຈັ່ງຊັ້ນຂ້ອຍຊິຫາວິທີຊ່ອຍຊຸມເຈົ້າເອງ. ໄປລູກ ໄປນຳຂ້ອຍ. ໂອ້ຍ ເຮີ້ຍເອີຍ ເຮົາມາຜິດມາຖຽງກັນອີ່ຫຍັງ? ລູກສາວສອງຄົນກໍບໍ່ເຫັນ. ລູກແມ່ຈະໄປໃສ? ໂອ້ຍ ຂ້ອຍກໍຊິເຊົາແລ້ວ ກິນເຫຼົ້າກິນເບຍ. ໄປ ໄປ ເຮົາແຈ້ງໂຄງການເຂົ້າໄປ. ພວກເຈົ້າກໍຢ່າຜິດຖຽງກັນຫຼາຍ ພໍ່ກໍຢາກກິນຫຼາຍເຫຼົ້າ. ຮັກສາສຸຂະພາບໃຫ້ດີ ດູແລກັນເປັນຢ່າງດີ. ໂດຍ ຂອບໃຈທາງໂຄງການຫຼາຍໆ ທີ່ເຮັດໃຫ້ຄອບຄົວຂ້ອຍມາພົບມາພໍ້ກັນ. ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ລະຄອນເລື່ອງນີ້ກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.